Ồ, xin chào, xin chào. Yêu em ơi. Cảm ơn ເດີ cảm ơn ຢ້ຽວໆ. ມາຂາຍຫຍັງເນາະ ອັນສາວຫວຽດ? ອ້າວ ນ້ອງປັອບວ່າຊັ້ນອັນນີ້. ໂອ້ຍ ພີ່ນ້ອງ ໂອ້ຍ ຕາຍເນາະ ນຶກວ່າຜູ້ໃດ. ປໍ ໄປລຸຍຂີ້ຕົມໃສມາອັນນີ້? ເພິ່ນໃສ່ຊຸດລົງຕົມຄືເກົ່າ ພີ່ນ້ອງເອີຍ ເນາະ ເນາະ. ໄປຫຍັງ ໄປຊື້ຫຍັງແດ່ນີ້ ໄດ້ຫຍັງແດ່ມາ? ໃນໝາກຕະບົງຕະເວັນບໍ່? ຜູ້ ອັນນັ້ນກໍທັງແມ່ເພິ່ນ ອັນຫາບປຸລຸງຕຸ້ງຕ້ວຍແທ້ອັນນີ້ ພີ່ນ້ອງເອີຍ. ເພິ່ນກຳລັງຊິເຮັດອີ່ຫຍັງອັນນີ້ເນາະ? ຊິຂຶ້ນເຮືອນໃໝ່. ຊິຂຶ້ນເຮືອນໃໝ່. ໂດຍ ມື້ອື່ນລ້ຽງປາໄດ້. ໃຊ່ ອັນເພິ່ນຍັງຊິກັ້ນຫ້ອງຢູ່ບໍ່ນີ້? ແມ່ນ ກັ້ນ. ເບິ່ງ ໂອ້ ພີ່ນ້ອງ ເຮີ້ຍ ບັກໃຫຍ່ໜຶ່ງອັນນີ້ເນາະ. ໂດຍ. ກັ້ນຫ້ອງ ໂຕນີ້ຫ້ອງອາບ ໂຕນີ້ຫ້ອງອັນນັ້ນບໍ່ ຫຼືວ່າຊິເຮັດແບບເປັນສອງຫ້ອງເລີຍ? ສອງຫ້ອງ. ຫ້ອງນີ້ຊິເປັນຫ້ອງທ້າຍ. ຫ້ອງນີ້ຊິເປັນຫ້ອງອາບນ້ຳ. ອໍ ໂອເຄ ໂອເຄ ພີ່ນ້ອງເອີຍ ຄັກຫຼາຍ ຄັກຫຼາຍ. ແຕ່ວ່າເສຍທີ່ ແຕ່ວ່າບໍ່ທ່ວງບໍ່ທັນເນາະ. ເຮືອນຍັງບໍ່ທັນຂຶ້ນ ມີບໍ່ປາແຫຼະ? ວ້າ ໃສ? ນີ້ ບໍ່ປາ. ແມ່ນ. ໂອ້ ພີ່ນ້ອງເອີຍ ນ້ຳເຕັມອ່ອງລ່ອງ ມັນກະພຸອ່ອງລ່ອງແຫຼະແບບນີ້ເນາະ. ອື່ນເນາະ ແບບວ່າເລົ່າເພິ່ນແດ່ ເລົ່າ FC ທັງຫຼາຍນີ້ ເບິ່ງເຈົ້າຢູ່ນີ້. ກະຝາກຂອບຄຸນ ຂອບຄຸນທັງປ້າລຸງ ແລະກະທັງ FC ນຳ. ມື້ອື່ນຊິຂຶ້ນເຮືອນນ້ອງປັອບແລ້ວເດີ. ໃຜກະແບບທາງຜູ້ໃຫຍ່ໃຈດີ ແລະທາງ FC ອາດຊິຢູ່ໄກແດ່ ກະຝາກເປັນກຳລັງໃຈ ແລະກະມາເບິ່ງມາຮ່ວມນຳກັນເດີ. ໂດຍເນາະ ຂຶ້ນເຮືອນໃໝ່ເດີເນາະ ມື້ອື່ນ ພີ່ນ້ອງເອີຍເນາະ. ກະໃຜສະດວກມາຢ້ຽມມາຢາມເນາະ ມາຍິນດີນຳເດີເນາະ. ຫ່າງຫາຍກັນດົນນານ ພີ່ນ້ອງເນາະ ທາງບ່າວຈັນກະບໍ່ໄດ້ເຂົ້າມາໃກ້ທັດກັບບ້ານເຮືອນຊານຂອງນ້ອງປັອບປີ້ ພີ່ນ້ອງເອີຍເນາະ. ໂທ້ ເປັນຮູບບ້ານຊົງເຮືອນແບບດຽວກັນກັບບ້ານຂອງນ້ອງລາງ ພີ່ນ້ອງເອີຍເນາະ. ແຕ່ວ່າປັບປ່ຽນກັນເລັກໆນ້ອຍໆ ວ່າຊັ້ນຊະ ພີ່ນ້ອງເອີຍເນາະ. ເນາະ ຕອນນີ້ທາງບ່າວຈັນກະພາພີ່ພານ້ອງເຂົ້າມາຖາມໄຖ່ເນາະ ມາອັບເດດເບິ່ງບ້ານເຮືອນຊານຂອງນ້ອງເພິ່ນກ່ອນ ພີ່ນ້ອງເອີຍ. ເຫັນທາງຊ່າງ ທີມງານຂອງຊ່າງແຫຼ້ບໍ່ ມື້ກ່ອນ ພີ່ນ້ອງເອີຍ ເພິ່ນມາເທພື້ນເນາະ ເທພື້ນ ເທຕະລຸ່ມຕະລ່າງ ພີ່ນ້ອງເອີຍເນາະ. ປາດໂທ້ ໂອ້ ດົນເຕີບເດ້ພີ່ນ້ອງ ບ່າວຈັນບໍ່ໄດ້ເຂົ້າມາໃກ້ເພິ່ນເນາະ. ເມືອບ້ານກະເປັນສີ່ຫ້າມື້ ແລ້ວກະຮອບກ່ອນນັ້ນກະບໍ່ຄ່ອຍໄດ້ຂຶ້ນມາ ມາແຕ່ດົນເຕີບເນາະ. ອໍ ຍັງບໍ່ທັນໄດ້ເອົາອອກເນາະ ໄມ້ເນາະ ຍັງຫຼອງຂ້າງຢູ່ນີ້ພີ່ນ້ອງເອີຍ. ເພາະວ່າລາວຊິແມ່ນລາວບໍ່ມີໄມ້ອັນ ບໍ່ມີໄມ້ແປ້ນເນາະ ກໍເລີຍເອົາໄມ້ອັນ ເປັນອັນວ່າທ່ອນ ເປັນອັນແທ່ນກະລ່ອນຄອນແຄນ ມັນກໍຊິບໍ່ຢາກງາມປານໃດເດ້ເນາະ ຂອບມັນນະນະ. ແຕ່ກໍເອົາ ຄືຊິໄດ້ຢູ່ດອກຊ່ຳພີ່ນ້ອງເອີຍ ເພາະວ່າລາວເອົາໄມ້ເປັນລົງເປັນລຳເນາະ ຢູ່ຂອບມັນວ່າຊັ້ນຊະເນາະ. ໄມ້ແປ້ນບໍ່ມີ ແປ້ນແບບ. ປາດໂທ້ເນາະ. ໂອ້ ສະບາຍດີທີມຊ່າງ ຈັກຄົນກໍນີ້? ສາມຄົນ. ສາມຄົນ. ໂອ້ຍ ບໍ່ໄດ້ຊື້ M100 ມາຊ້ຳ ເອົາເຂົ້າຈີ່ພໍໄດ້ປັ້ນເຊົ້າກ່ອນພີ່ນ້ອງເອີຍເນາະ. ໃສລະເຈົ້າຂອງບ້ານເຈົ້າຂອງເຮືອນໄປທາງໃດເລີຍອ້າຍນີ້? ຈັກໄປທາງໃດເບິດເລີຍ ໄປເທິງເຮືອນນີ້ບໍ່ເພິ່ນ. ໂອ້ ໄລ່ເມຍເຈົ້າດອງມາໃຊ້ເດີດອງ. ດຽວເບິ່ງກ່ອນຄັບພີ່ນ້ອງເນາະ. ໂອ້ ກຳລັງນີ້ບໍ່? ແມ່ນເດີ. ທີມຊ່າງເພິ່ນເຮັດອັນນີ້ບໍ່? ທາສັງກະສີ ມາ. ປາດໂທ້ ໂອ້ ຫ້ອງນ້ຳເປັນສອງຫ້ອງເລີຍບໍ່ນີ້? ສອງ ຫ້ອງຖ່າຍ ຫ້ອງອາບເນາະ. ໂອ້ໂທ້ ຄັກໆໆໆ ພີ່ນ້ອງເອີຍເນາະ. ຫຼາຍໝ່ອງຫຼາຍບ່ອນທີ່ພວກເຮົາເຮັດໃຫ້ນີ້ ມີແຕ່ຫ້ອງດຽວເນາະ. ອັນນີ້ເປັນສອງຫ້ອງເລີຍພີ່ນ້ອງເອີຍ ແຍກນ້ຳແຍກຕອນເນາະ. ໂອ້ ອັນຍັງລໍສັງກະສີທາງບ່າວຊຽງບໍ່ອ້າຍ? ທາງບ່າວຊຽງເພິ່ນຍັງສັ່ງສັງກະສີມາຢູ່ເນາະ. ປະມານ 3 ແມັດປາຍເນາະ. ເນາະ. ອໍ ອັນນີ້ເພິ່ນເທໄດ້ຈັກມື້ແລ້ວນີ້? ສາມມື້ຫຼືບໍ່? ສາມ ແຕ່ວ່າຍັງເປື້ອນຢູ່ເນາະ ມັນຍັງບໍ່ທັນແຫ້ງເນາະ. ຝົນຕົກແນ່. ໂອ້ຍ ສະຫວາດສະເຫວີຍດີພີ່ນ້ອງເອີຍເນາະ ຢູ່ຕະລຸ່ມຕະລ່າງເນາະນີ້. ສະອາດສະອ້າງ. ໂອ້ ບໍ່ໄດ້ມາແຕ່ດົນ ມີຫ້ອງນ້ຳເດີພີ່ນ້ອງເດີເນາະ. ອ່ະເນາະ ກ່ອນອື່ນພີ່ນ້ອງເອີຍ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນໝົດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນຄືເກົ່າມື້ນີ້ພີ່ນ້ອງເອີຍເນາະ. ພົບພໍ້ກັນມື້ນີ້ຢູ່ບ້ານສະກີພີນໃຫຍ່ ບ້ານຂອງນ້ອງປັອບປີ້. ແມ່ນບໍ່ນະພີ່ນ້ອງເອີຍ? ອໍ ນ້ອງເພິ່ນມາແຕ່ໃສອັນນັ້ນເນາະ? ແມ່ນບໍ່? ແມ່ນນ້ອງປັອບບໍ່? ບໍ່ແມ່ນຫວຽດບໍ່? ໂອ້ ໂອ້ ຊິນເຈົ້າ ຊິນເຈົ້າ em ơi. Cảm ơn ເດີ cảm ơn ຢ້ຽວໆ. ມາຂາຍຫຍັງເນາະ ອັນສາວຫວຽດ? ອ້າວ ນ້ອງປັອບວ່າຊັ້ນອັນນີ້. ໂອ້ຍ ພີ່ນ້ອງ ໂອ້ຍ ຕາຍເນາະ ນຶກວ່າຜູ້ໃດ. ປໍ ໄປລຸຍຂີ້ຕົມໃສມາອັນນີ້? ເພິ່ນໃສ່ຊຸດລົງຕົມຄືເກົ່າພີ່ນ້ອງເອີຍເນາະ. ເພິ່ນໄປຕະຫຼາດຫວຽດມາ. ຂ້ອຍຮູ້ວ່າຄົນຫວຽດກີ້ນີ້ ເນາະ. ໄປຫຍັງ ໄປຊື້ຫຍັງແດ່ນີ້ ໄດ້ຫຍັງແດ່ມາ? ໃນໝາກຕະບົງຕະເວັນບໍ່? ຜູ້ ອັນນັ້ນກໍທັງແມ່ເພິ່ນ ອັນຫາບປຸລຸງຕຸ້ງຕ້ວຍແທ້ອັນນີ້ພີ່ນ້ອງເອີຍ. ເພິ່ນກຳລັງຊິເຮັດອີ່ຫຍັງອັນນີ້ເນາະ? ຊິຂຶ້ນເຮືອນໃໝ່. ຊິຂຶ້ນເຮືອນໃໝ່. ໂດຍ ມື້ອື່ນ. ໂອ້ ມານຳເດີ. ແມ່ນບໍ່ນີ້? ຄັນບໍ່ມາກໍບໍ່ຮູ້ເດ້ນີ້ພີ່ນ້ອງເອີຍເນາະ. ຫາກໍຂຶ້ນມາຢ້ຽມມາຢາມເນາະ. ອັນນີ້ໄປຊື້ຕະຫຼາດຫຍັງອັນນີ້? ຢູ່ຕະຫຼາດລາວບາວ. ຕະຫຼາດລາວບາວພຸ້ນ. ໂຈ້ ຈ້າພີ່ນ້ອງເອີຍເນາະ. ໄດ້ຫຍັງແດ່ ໄປເບິ່ງເດີ ພາເບິ່ງແດ່. ໂອ້ ຍັງອັນເປື້ອນແທ້ເຮືອນເຈົ້າອັນນີ້ເນາະ. ປຸລຸກຕຸກຕັກ. ນີ້ ໃສໆໆ ເບິ່ງຢູ່ຫັ້ນພີ່ນ້ອງເນາະ. ສະບາຍດີແມ່. ຫ້ອງນ້ຳຊິທ່ວງຊິທັນຢູ່ບໍ່ ຊິຂຶ້ນເຮືອນມື້ອື່ນນີ້ເຮີ? ຄົນກໍບໍ່ມີອັນຫ້ອງນ້ຳເຂົ້າແລ້ວ ອັນນີ້ຍັງບໍ່ແລ້ວເນາະ ຫ້ອງນ້ຳ. ອັນນີ້ມີຫຍັງແມ່ ອັນນີ້? ເຂົ້າ. ໂອ້ ພີ່ນ້ອງເອີຍເນາະ ເຂົ້າ ແລ້ວກະອັນນີ້ເປັນຂອງຫວານເນາະ. ໄດ້ຫຍັງສູ່ຄົນກິນມື້ອື່ນ? ຮະ? ຖາມເບິ່ງລູກແຫຼະ. ຖາມເບິ່ງລູກ ເນາະ. ໂອ້ ມື້ອື່ນຕິແມ່ເນາະ ຂຶ້ນເຮືອນນ້ອງປັອບເພິ່ນມື້ອື່ນເດີພີ່ນ້ອງເດີເນາະ. ໃສໆ ພີ່ນ້ອງເອີຍເນາະ. ຫ້ອງນ້ຳຫ້ອງໃນຍັງບໍ່ທັນລ່ວງທັນແລ້ວຊ້ຳໄດ໋ອັນນີ້ເນາະ. ອັນນີ້ມີຫຍັງຊັ້ນອັນນີ້? ເປັນເຄື່ອງຄົວບໍ່? ໂອ້ຍ ອັນນັ້ນພີ່ນ້ອງເອີຍ ນ້ຳຫວານ. ອັນຄືໄປຊື້ຢູ່ຫວຽດເນາະ? ເພາະວ່າກະມັນຖືກແດ່ໜ້ອຍໜຶ່ງ. ມັນຖືກກວ່າທາງອັນຢູ່ລາວເຮົາບໍ່? ໂອ້ ພີ່ນ້ອງເອີຍເນາະ. ເອົາ ໃສ່ໃຫ້ນ້ອງເພິ່ນເອົາເກາະກຽມເຂົ້າຂອງກ່ອນພີ່ນ້ອງເອີຍ ມື້ນີ້ເນາະ. ຫາຄູ່ຫາຄົນໄດ້ນີ້ເນາະ. ໄດ້ຫຍັງສູ່ແຂກກິນມື້ອື່ນ? ສູ່ພວກອ້າຍກິນມື້ອື່ນໄດ້ຫຍັງ? ໝາກເຜັດ. ກູ ຊິເອົາໝາກເຜັດນີ້. ແມ່ນ. ໂຕເນາະ. ໝູ່ພວກຫາເບິດແລ້ວບໍ່ເນາະ? ທີມພວກອ້າຍບອກເບິດແລ້ວບໍ່? ຍັງ. ເພິ່ນ ວານນີ້ລືມບອກ. ແຄ່ບໍ່ຕູນ ທາງທີມງານແບບມາບໍ່ຄົບ ແລ້ວກະບາງເທື່ອກະຊິແຈ້ງທາງບ່າວສຽງໃຫ້ບອກເພິ່ນແດ່. ໃຫ້ບອກເບິດຄູ່ຄົນເນາະ. ແມ່ນ. ເອົ້າ ຄືຢູ່ພີ້ຕອນນີ້ນີ້ກະຊິມີຈານລາວ, ບ່າວບຸນສາລະວັນ, ບ່າວບຸນບ້ານປ່າ, ບ່າວຕູນ, ບ່າວໄລ ແລ້ວກະບ່າວເຜິ້ງ, ບ່າວຈັນ, ລຸງໜວດ, ລຸງເຮີມ. ໂດຍ. ໂອ້ ເນາະ ເບິດເທົ່ານີ້ແຫຼະ ເກົ້າຄົນເນາະ. ສະເພາະເກົ້າຄົນນີ້ກະເບິດງົວໂຕໜຶ່ງແຫຼະ. ສະເພາະລຸງເຮີມໂຕໜຶ່ງກະຂາໜຶ່ງແຫຼະ ລຸງເຮີມເນາະ. ລາວກິນຫຼາຍເດ້. ເຮັດຈັ່ງໃດເຈົ້າ ບັດຊິພໍກິນຢູ່ບໍ່? ໄດ້ຫຍັງໃສ່ແນວກິນນະ? ກະວ່າຊິ ມີຄົບເບິດແລ້ວບໍ່? ນ້ຳໃນອີ່ຫຍັງອີ່ຫຍັງຕ່າງ ໆ. ຍັງບໍ່ມີ. ຍັງບໍ່ມີ. ເພາະວ່າຫາກະຊື້ແຕ່ນ້ຳມັນ. ທັງນ້ຳກິນອີກເດ້. ແບບພວກອັນນັ້ນເດ້ ທີມງານພວກອ້າຍ ອັນບໍ່ໄດ້ມີອີ່ຫຍັງມາມອບໃຫ້ສົມທົບເຮັດຢູ່ເຮັດກິນບໍ່? ກະມີມາແລ້ວທາງບ່າວສຽງ ແຕ່ວ່າດົນເຕີບແລ້ວ ແຕ່ວ່າທາງຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ຊື້ຂອງເຄື່ອງເອົາເອງ. ອໍ ໃຫ້ເຈົ້າຫາຊື້ຂອງຢູ່ຂອງກິນເອົາເອງ. ໂດຍ ມາທາງບ່າວສຽງ. ອໍ ສາໄຄຢູ່ດອກຊັ້ນເນາະ ນຶກວ່າຍັງບໍ່ທັນມີອີ່ຫຍັງຈັກດີ້ເດ້ເນາະ ຢ້ານວ່າບໍ່ພໍຢູ່ພໍກິນເດ້ພີ່ນ້ອງເອີຍເນາະ. ເພາະວ່າແຂກຄົນຫຼາຍເດ້ ສະເພາະອີ່ຫຍັງເພິ່ນເອີ້ນ ໂບດບໍ່ເນາະ ທາງເພິ່ນເອີ້ນຫຍັງເກາະ ແບບລວມໂບດນະເນາະ ລວມ ແຕ່ກໍຕ້ອງຫາເພິ່ນເບິດເດ້ເນາະ. ຫາເບິດ. ແນ່ ພີ່ນ້ອງເອີຍ ເພາະວ່າເຮົາມີຂ່າວດີໄປຊີ້ ເຮົາກໍຕ້ອງຮອດເຖິງເພິ່ນເນາະ ທີ່ເພິ່ນທີ່ໂຕຫັ້ນແຫຼະ ພີ່ນ້ອງເອີຍ. ສະເພາະທີມງານພວກອ້າຍກໍເບິດງົວໂຕໜຶ່ງແລ້ວ ສະເພາະທີມໂບດອີກ ບາດນີ້ກໍໄກ່ເບິດເປັນຄອກເລີຍ. ປາດໂທ້ ພີ່ນ້ອງ ຂຶ້ນເຮືອນຫຼັງ ຂຶ້ນເຮືອນແຕ່ລະລອບນີ້ເນາະ. ອັນນີ້ເທແຕ່ມື້ໃດນ້ອງ? ອັນນີ້ເທພື້ນນີ້ ໄດ້ປະມານ 3-4 ມື້ນີ້ແຫຼະ. ທີມງານໃດ ອັນນ່າ ເພິ່ນມາເທໃຫ້ນີ້? ອໍ ທີມງານມາເຮັດເຮືອນນ້ອງລ້ຽງນະ ເທພື້ນ. ອໍ ເສົາສ້າງແດ່ ສ້າງອັນນັ້ນຫັ້ນບໍ່? ສ້າງປຶດສ້າງປິດຫັ້ນບໍ່? ໂດຍ. ແຕ່ວ່າມັນຍັງບໍ່ທັນໄດ້ເອົາອອກເນາະ ອັນນີ້ເນາະ. ຍັງເປັນໄມ້ຊີ້ກຸລຸເກເລຢູ່ ພີ່ນ້ອງເອີຍເນາະ. ກະກຽມເດີຊະເດີ. ຕອນແລງກໍຊິເອົາອອກ. ພຸ້ນກັບ ໂອ້ ພີ່ນ້ອງເອີຍເນາະ. ອ້າວ ນີ້ ພີ່ນ້ອງເອີຍເນາະ. ປາດໂທ້ ໃສ່ຊະເນາະ. ອັນນີ້ເຂົ້າເນາະ ເຂົ້າສານ. ໂອ້ຍ ຄືຮ້ອນແທ້ນີ້. ຫາກະເອົາມາແຕ່ເຂົາເຈົ້າໄປສີຢູ່. ໂອ້ ເນາະ ກະບໍ່ມີຫຍັງມາກມາຍດອກ ພີ່ນ້ອງເອີຍ ເພາະວ່າທາງບ້ານເພິ່ນມີແຕ່ພາກັນກິນເຂົ້າຮ່ວມພາກັນ ແລ້ວກະນັ່ງອະທິຖານເນາະ ອວຍພອນ ເປັນປະເພນີທາງເພິ່ນ ພີ່ນ້ອງເອີຍ. ຖ້າວ່າເປັນປະເພນີທາງຊົນເຜົ່າທາງນີ້ອີ່ຫຼີນີ້ກໍ ໂອ້ ຫຼາຍເດ້ເນາະ. ເປັນຕ້ອງຈ້ຳຮີດຈ້ຳຄອງ ຕ້ອງຫົວໝູໄກ່ໂຕພຸ້ນແຫຼະ ພີ່ນ້ອງເອີຍ ຖ້າເປັນຮີດທາງນີ້ອີ່ຫຼີນະ. ແຕ່ວ່າທາງນ້ອງເພິ່ນເຂົ້າທາງສາສະໜາຄຣິສຕຽນນີ້ກໍງ່າຍ ພີ່ນ້ອງເອີຍເນາະ ບໍ່ມີຫຍັງມາກມາຍ ເຫຼົ້າເບຍກໍບໍ່ມີເນາະ. ມີແຕ່ຮ້ອງລຳທຳເພງອວຍພອນກັນມາເຕົ້າໂຮມຍິນດີມື້ອື່ນນະ ກໍບໍ່ມີຫຍັງມາກມາຍເດີພີ່ນ້ອງເນາະ. ເພາະວ່າເຮົາເຄີຍເຫັນມາຫຼາຍຫຼັງແລ້ວເນາະ ທີ່ອັນນີ້ກະເປັນການປະຢັດອີກຢ່າງໜຶ່ງພີ່ນ້ອງເອີຍ. ພາຊົມເບິ່ງແດ່ເນາະ. ຍັງບໍ່ທັນໄດ້ເຫັນເດ້ນີ້ພີ່ນ້ອງເອີຍ. ໂອ້ ມາຕົກໃຈເບິດກີ້ນີ້ ຄິດວ່າອັນເພິ່ນເຮັດຫ້ອງນອນເນາະ ໃຫຍ່ໜຶ່ງພີ່ນ້ອງເອີຍ. ປ້າ ນ້ອງປັອບເນາະ ໄດ້ຫ້ອງນ້ຳເປັນສອງ ມັນເປັນບໍ່ ລ້ຽງປາໄດ້. ໃຊ່ ອັນເພິ່ນຍັງຊິກັ້ນຫ້ອງຢູ່ບໍ່ນີ້? ແມ່ນກັນ. ເບິ່ງ ໂອ້ ພີ່ນ້ອງ ເຮີ້ຍ ບັກໃຫຍ່ໜຶ່ງອັນນີ້ເນາະ. ໂດຍ. ກັ້ນຫ້ອງ ໂຕນີ້ຫ້ອງອາບ ໂຕນີ້ຫ້ອງອັນນັ້ນບໍ່ ຫຼືວ່າຊິເຮັດແບບເປັນສອງຫ້ອງເລີຍ? ສອງຫ້ອງ ຫ້ອງນີ້ຊິເປັນຫ້ອງທ້າຍ ຫ້ອງນີ້ຊິເປັນຫ້ອງອາບນ້ຳ. ອໍ ໂອເຄ ໂອເຄ ພີ່ນ້ອງເອີຍ ຄັກຫຼາຍ ຄັກຫຼາຍ ແຕ່ວ່າເສຍທີ ແຕ່ວ່າບໍ່ທ່ວງບໍ່ທັນເນາະ. ໂດຍ. ເຊິ່ງຖ້າວ່າທັນທ່ວງທັນ ແລ້ວທັນຂຶ້ນເຮືອນນີ້ກໍຄືຊິເພີເຟັກນະ ເພິ່ນເອີ້ນເນາະ ພາສາທາງອັງກິດ ທາງອັນນັ້ນນະ. ແຕ່ວ່າທາງບ້ານເຮົານີ້ກໍທີ່ແບບວ່າເໝາະເຈາະ ພີ່ນ້ອງເອີຍເນາະ. ໂດຍ. ພໍດີ ອັນນີ້ຍັງບໍ່ແລ້ວ ພີ່ນ້ອງເອີຍເນາະ. ກະເອົາ ບໍ່ເປັນຫຍັງເນາະນ້ອງເນາະ ຂຶ້ນເອົາມື້ເອົາເລີກເອົາວັນ ພີ່ນ້ອງເອີຍ. ເປັນວັນດີແລ້ວບໍ່ ມື້ອື່ນນີ້ເພິ່ນເວົ້ານະ? ກະບໍ່ຮູ້ຄືກັນ ແບບເຮົາກະມີແຕ່ ເອົາຄວາມສະດວກເນາະ. ແມ່ນ. ສະດວກມື້ນີ້ກະເອົາມື້ນີ້ໂລດ ບໍ່ໄດ້ຫາມື້ວັນນະ ມາກມາຍ. ຍິນດີນຳ ພີ່ນ້ອງເອີຍ ມື້ອື່ນຊິມາຮ່ວມນຳເດີເນາະ. ຈັກໂມງ ຈັກໂມງ? ກະມາຕອນເຊົ້າກະໄດ້. ປະມານ 7 ໂມງ 7 ໂມງ 8 ໂມງນີ້ແຫຼະ ພວກເພິ່ນມາເຕົ້າມາໂຮມເນາະ. ໂດຍ. ພໍດີ ພໍດີສ່ຳນັ້ນວ່າຊັ້ນຊະ ພີ່ນ້ອງເອີຍ. ເອົາ ມາ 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 ໂອ້ ມາບ້ານນ້ອງເພິ່ນນີ້ ສ່ຳດອກມາລົງດຳໄຮ່ນາ ພີ່ນ້ອງເອີຍ. ຈຸ ບໍ່ເບິ່ງບໍ່ປາບໍ່? ຮະ? ບໍ່ເບິ່ງບໍ່ປາບໍ່? ອ້າວ ມີບໍ່ປາບໍ່? ມີ. ໃສ? ໂອ້ ຄືວ່າອັນນັ້ນແທ້ເນາະ. ເຮືອນຍັງບໍ່ທັນຂຶ້ນ ມີບໍ່ປາແຫຼະ. ວ້າ ໃສ? ນີ້ ບໍ່ປາ. ແມ່ນ. ໂອ້ ພີ່ນ້ອງເອີຍ ນ້ຳເຕັມອ່ອງລ່ອງ ມັນກະພຸອ່ອງລ່ອງແລ້ວແບບນີ້ເນາະ. ໂດຍ. ຕົ້ນນ້ຳອອກ ນ້ຳອອກບໍ່. ແມ່ນ. ນ້ຳໃສຕິ່ງດິ່ງຢູ່ ມັນກະໄປຕັກນ້ຳອາບກະໄດ້ເດ້ນີ້ພີ່ນ້ອງເນາະ. ໂດຍ. ໂອ້ຍ ມັນກະຊິເຕັມໄວໄດ໋ຂອງເຈົ້າອັນນີ້. ແມ່ນ. ເນາະ ມັນ ແຕ່ວ່າມັນກະສະເພາະຍາມນີ້ດອກພີ່ນ້ອງເອີຍ. ໂດຍ. ແຕ່ຍາມແລ້ງມັນກະບົກຢູ່ດອກເນາະ. ແມ່ນ. ແຕ່ວ່າອັນນີ້ຈັກທໍ່ແລ້ວເກາະ? ສີ່ ຕົວນີ້ນະ. ແມ່ນ. ສີ່ທໍ່. ສີ່ທໍ່ ສີ່ທໍ່. ຕອນນີ້ມັນພົ້ນຂຶ້ນມາສອງທໍ່ ເທົ່າກັບວ່າລົງໄປລຸ່ມໄດ້ທໍ່ໜຶ່ງ ສອງທໍ່ ເລິກຢູ່ເນາະ. ໂດຍ. ເລິກຢູ່ ແຕ່ວ່ານ້ຳພໍດີເຕັມສອງທໍ່ ພີ່ນ້ອງເອີຍ. ໂອ້ ໂຈ້ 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 ໂອ້ ໜຽວແທ້ອັນນີ້ພີ່ນ້ອງເອີຍ. ເນາະ ເສຍຖ້າວ່າບໍ່ມີເຕັ້ນລຳວົງພີ່ນ້ອງເອີຍ. ຖ້າວ່າມີເຕັ້ນລຳວົງມື້ອື່ນນີ້ ຂ້ອຍວ່າຢ້ານ ປາດໂທ້ ບຸນບັ້ງໄຟກໍບໍ່ປານເນາະ. ໂທ້ ໜຽວ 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 ພີ່ນ້ອງເອີຍ ຜະລຶກຜະໂລເນາະ. ມັນຄ້າຍໆ ພູມສັນຖານຢູ່ບ້ານເພິ່ນນີ້ ຄ້າຍໆແບບວ່ານ້ຳມັນຈະມາແຕ່ເທິງພຸ້ນເດ້ພີ່ນ້ອງ. ນ້ຳມັນຈະມາແຕ່ເທິງ ແລ້ວກໍແຖວນີ້ມັນຊິເປັນດິນດານ ດິນດາກເນາະ ເພິ່ນເອີ້ນເນາະ ດິນແບບພູເຂົາ ມັນກໍໜຽວບາດນີ້ພີ່ນ້ອງເອີຍ. ນີ້ ມັນຕ້ອງ ຄຳວ່າ ເວົ້າພື້ນວ່າມີງົບມີເງິນນະ ເອົາດິນ ອັນນ່າ ທີ່ດິນບົດ ຄືທາງໜ້ານະເນາະ ມາໂລຍເນາະ. ມາໂລຍໃສ່ນີ້ ມັນກໍຊິແໜ້ນເລີຍ. ນີ້ກໍດິນອັນນ່າ ເພິ່ນເອົາມາເທພື້ນຫັ້ນນະ. ຄຳວ່າເວົ້າພື້ນບໍ່ ຄົນມີພີ່ນ້ອງເອີຍເນາະ. ແບບເຮົາຫາຍາກ ດິນແບບບ່ອນຫັ້ນກໍເອົາໝົດແລ້ວ ເພາະວ່າບ່ອນເຮືອນນາບາງ. ເພາະວ່າເຮົາເອົາຖົມຫ້ອງນ້ຳນຳເດ້. ມັນກໍເລີຍເບິດເນາະ. ນອນແລ້ວບໍ່ນ້ອງນີ້? ທາງນ້ອງກໍຂຶ້ນໄປນອນແລ້ວ. ທາງເຈົ້ານອນຮຽບຮ້ອຍແລ້ວ? ຍັງ ນອນກັບຍ່າຄືເກົ່າ. ເອົ້າ ສະແດງວ່າອັນນອນແຕ່ຫ້ອງນ້ອງຢູ່ຊື່. ມີຫຍັງແລ້ວຢູ່ເທິງເຮືອນເຈົ້າ ທີ່ຫຼັບທີ່ນອນຄົບເບິດແລ້ວບໍ່? ຍັງບໍ່ມີ. ເຄື່ອງຂຶ້ນເຮືອນຂຶ້ນຫຍັງນະ ສາດໝອນມຸ້ງນະ. ບໍ່ມີເບິດ. ຍັງບໍ່ທັນມີໃໝ່ບໍ່? ດຽວມື້ອື່ນຊິຊ່ອຍໝອນໜ່ວຍໜຶ່ງຊະພີ່ນ້ອງ. ເວົ້າຄືຊິຊ່ອຍຫຼາຍແທ້ຕິ. ເນາະ ອັນສາດປູຍັງມີແລ້ວບໍ່? ມີແລ້ວ. ເປັນສາດນ້ຳມັນບໍ່? ໂດຍ. ທາງ ຄືເຫັນທາງບ່າວຕູນບໍ່? ແມ່ນ. ປູແລ້ວບໍ່? ປູແລ້ວຕອນແລ້ວ. ມັນເປື້ອນເນາະ. ດຽວມື້ໜ້າ ມື້ອື່ນກ່ອນຊິຂຶ້ນເບິ່ງບາດດຽວຊະ. ໂດຍ. ມື້ນີ້ຍັງອັນຢ້ານເຮືອນເພິ່ນເປື້ອນພີ່ນ້ອງເອີຍເນາະ. ຍັງບໍ່ຟ້າວຂຶ້ນກໍໄດ້ ໃຫ້ເພິ່ນກະກຽມອີ່ຫຍັງກ່ອນເນາະ. ໃສ່ເບິ່ງຢູ່ຫັ້ນພີ່ນ້ອງເອີຍເນາະ. ຕະປົງຕະປູອີ່ຫຍັງແນວມັນເຫຼືອກໍເກັບໄວ້ເດີເນາະ ເອົາໄວ້ເຮັດເຮືອນຄົງເຮືອນຄົວ. ຊ່າງເພິ່ນກໍພໍດີແລ້ວ ມື້ອື່ນຊ່າງເອີຍເນາະ ມາຄືເກົ່າເດີຊ່າງເດີ. ບໍ່ໃຫ້ຢຸດໄດ້ມື້ອື່ນນີ້. ມາພໍດີແລ້ວ ມາກິນນ້ຳຫວານນຳກັນ. ຊ່າງວ່າ ໂອ້ຍ ວ່າຊັ້ນເນາະ ບໍ່ມາແລ້ວມື້ອື່ນ ປົບແລ້ວວ່າຊັ້ນ ຄົນມາຫຼາຍແລ້ວວ່າ. ເອີ ເນາະ ມາຮ່ວມນຳກັນຢູ່ນີ້. ທາງປະທານປ້ອງເພິ່ນກໍມາແລ້ວພີ່ນ້ອງເນາະ ມາຮ່ວມຍິນດີນຳວ່າຊັ້ນຊະເນາະ. ເຈົ້າ ເຮັດຢູ່ເຮັດກິນຢູ່ທາງໃດຊະນ້ອງ? ຢູ່ພີ້ຄືເກົ່າເນາະ? ແມ່ນ ເພາະວ່າ ຢູ່ຕະລຸ່ມຕະລາງ. ຖ້າໃຫ້ຂຶ້ນເປັນທີ່ຮຽບຮ້ອຍກ່ອນ ແລ້ວຈຶ່ງແບບເຮົາກໍຊິຍ້າຍເຂົ້າຂອງມານຳ ຈຶ່ງຂຶ້ນໄປເຮັດກິນຢູ່ເຮືອນໂຕນີ້. ແຕ່ກໍ ຍັງບໍ່ຮູ້ຈັກຊິເຮັດກິນໄດ້ຫຼືບໍ່ ເນາະ. ຄັນວ່າຝົນບໍ່ຕົກໄປຊີ້ໄຄຢູ່ເນາະ ຄັນວ່າຟ້າລົມຝົນຕົກເຈາະເຈຍຈຸກເຈຍຄືມື້ກ່ອນໆນີ້ຮຽບຮ້ອຍແລ້ວນີ້ ບໍ່ມີໃຜມາແລ້ວເນາະ ມັນເປື້ອນ. ພີ່ນ້ອງເອີຍ ເອົາເນາະ ກະບໍ່ໄດ້ມາຫານ້ອງເພິ່ນແຕ່ດົນເຕີບເນາະ ມາຮອບນີ້ກະມີຂ່າວດີຊິຂຶ້ນເຮືອນໃໝ່ນີ້ເດີ ມື້ອື່ນພີ່ນ້ອງເອີຍເນາະ ມານຳກັນເນາະ. ກະຂອບຄຸນທາງຜູ້ໃຫຍ່ໃຈດີທຸກໆຊ່ອງທາງເນາະ ທີ່ເຮັດໃຫ້ນ້ອງເພິ່ນມີມື້ນີ້ໄດ້ ພີ່ນ້ອງເອີຍເນາະ. ເຮືອນງາມແລ້ວ ບາດນີ້ຢູ່ນຳກັນເນາະ. ຫຼາຍຄົນຢາກໃຫ້ວ່າຈັນ ຢາກໃຫ້ທີມງານເຮືອນນ້ອງລັງເນາະ ຢາກໃຫ້ເຮັດເປັນກຳມະສິດຄ້າຍໆກັບເຂົານ້ອງປັອບວ່າຊັ້ນ. ມັນແຕກຕ່າງກັນຢູ່ເດີພີ່ນ້ອງ ກັບເຮືອນນ້ອງລັງເນາະ ສາວນ້ອຍລ້ຽງງົວ ເພາະວ່ານີ້ນະ ເຮົາເປັນດິນນີ້ ເຮົາຊື້ໃຫ້ເພິ່ນເນາະ ເຮົາຊື້ໃໝ່ ເຮົາຊື້ໃຫ້ຫັ້ນນະ ກໍເລີຍມອບກຳມະສິດໃຫ້ທາງນ້ອງປັອບ ມັນກໍໄດ້ຕົວນັ້ນ. ແຕ່ວ່າໃນກໍລະນີນ້ອງລັງນີ້ ຢູ່ໃນເຮືອນກົກເຄົ້າ ເຮືອນແບບວ່າດິນມູນດິນມັງ ເຮົາຊິໄປໃຫ້ນ້ອງເພິ່ນກະຈັກແນວໃດຢູ່ຫັ້ນນະພີ່ນ້ອງ. ມີແຕ່ແລ້ວເຮືອນແລ້ວຊານ ແຕ່ວ່າຈັນຊິເຮັດມອບກຳມະສິດ ແບບວ່າມີສິດເທົ່າທຽມກັນທັງໝົດເນາະ ບໍ່ມີໃຜເປັນເຈົ້າຂອງເນາະ ເປັນເຮືອນທີ່ຮອງຮັບເວລາຕົກທຸກໄດ້ຍາກທາງອື່ນທາງໄກເນາະ ໄປນຳລູກນຳຜົວ ບໍ່ຮອດຕະຫຼອດ ບໍ່ຮອດພັງ ສາມາດກັບຄືນມາຢູ່ເຮືອນຫຼັງເກົ່ານີ້ໄດ້ແລ້ວເນາະ ຄືຊຸມອ້າຍເວົ້າກັບຊຸມເຈົ້ານີ້ແຫຼະເນາະ. ອັນນີ້ອະນາຄົດນ້ອງເພິ່ນກໍເອົາລູກເອົາຜົວກໍໄປຢູ່ນຳລູກນຳຜົວ ຖ້າວ່າມື້ໃດມື້ໜຶ່ງເນາະ ທາງນັ້ນມັນຫາບໍ່ທ່ວງບໍ່ທັນເນາະ ຍັງບໍ່ທັນມີໝ່ອງຊົນໝ່ອງເຊົາ ກໍມາຢູ່ນຳກັນເດີເນາະ ຊົ່ວລູກຊົ່ວຫຼານນີ້ແຫຼະ ວ່າຊັ້ນຊະພີ່ນ້ອງເອີຍເນາະ. ໃຫ້ເປັນກຳມະສິດ ບໍ່ມີສິດຂາຍ ບໍ່ມີສິດແລກປ່ຽນໃດໆເນາະ ມີແຕ່ໃຫ້ຢູ່ຊົນເຊົາຕະຫຼອດເດີນ້ອງເດີເນາະ. ເອົ້າ ມື້ນີ້ມາພົບພໍ້ນ້ອງເພິ່ນມາແຕ່ອັນນັ້ນ ພໍດີອ້າຍເອົາເຂົ້າຈີ່ມາໃຫ້ຊ່າງເພິ່ນມື້ກີ້ນີ້ເນາະ. ມີຫຍັງໃຫ້ຊ່າງກິນມື້ນີ້? ກໍບໍ່ຮູ້ຄືກັນ ທາງພໍ່ຊ່າງເພິ່ນ. ແມ່ນບໍ່ ຈັກໂມງແລ້ວດຽວນີ້? ໂອ້ ຊິທ່ຽງແລ້ວນີ້ 11 ໂມງເຄິ່ງແລ້ວ. ກະມື້ນີ້ອາດຊິບໍ່ມີ ແຕ່ບໍ່ມີເລີຍ ເພາະວ່າບໍ່ໄດ້ ບໍ່ໄດ້ຫາແນວຢູ່ແນວກິນເນາະ. ແມ່ນ ເພາະວ່າຕື່ນແຕ່ເຊົ້າກໍແບບເຂົາເຈົ້າໃຫ້ຂຸດເດ້. ເຫັນມີແລ້ວກໍຊິປັນທາງພໍ່ຊ່າງເພິ່ນກິນນຳ. ແລ້ວກະອັນນີ້ເນາະ ນ້ອງເພິ່ນໄປຊື້ນ້ຳໃນ ພີ່ນ້ອງ ເຄື່ອງດື່ມເລັກໆນ້ອຍໆ ນ້ອງແລ່ນເຂົ້າໄປຫວຽດພຸ້ນວ່າຊັ້ນເນາະ ເປັນຜັກບົວຫອມໆ ມັນຖືກກວ່າເນາະ. ແຕ່ວ່າເບິດ ຮະ ເບິດໄປລ້ານໜຶ່ງ. ເບິດລ້ານໜຶ່ງບໍ່ຫະ? ໂດຍ. ມັນກໍພໍໆກັນນັ້ນແຫຼະກັບການເດີນທາງເນາະ. ໂດຍ. ຖ້າເຮົາໄປບ້ານດົງນີ້ກໍມັນກໍໃກ້. ໂດຍ. ມັນກໍບໍ່ເບິດນ້ຳມັນຫຼາຍ. ໂດຍ. ໄປຊາຍແດນກໍເບິດນ້ຳມັນຫຼາຍ ກໍຄືເກົ່າ ດີຢ່າງເສຍຢ່າງເນາະ. ເອົາ ຍິນດີນຳ ມື້ອື່ນຊິມາຮ່ວມຍິນດີນຳເດີ. ໂດຍ. ເນາະ ວັນຫຍັງກໍມື້ອື່ນນີ້? ວັນພະຫັດ. ວັນພະລືຫັດ. ໂດຍ. ວັນທີ ວັນທີ 27. ພີ່ນ້ອງເອີຍ ເອົາ ປະກາດບອກປ້າລຸງແດ່ມື້ອື່ນເນາະ ແບບວ່າເລົ່າເພິ່ນແດ່ ເລົ່າ FC ທັງຫຼາຍນີ້ເບິ່ງເຈົ້າຢູ່ນີ້. ກະຝາກຂອບຄຸນ ຂອບຄຸນທັງປ້າລຸງ ແລະກະທັງ FC ນຳ. ມື້ອື່ນຊິຂຶ້ນເຮືອນນ້ອງປອບແລ້ວເດີ. ໃຜກະແບບທາງຜູ້ໃຫຍ່ໃຈດີ ແລະທາງ FC ອາດຊິຢູ່ໄກແດ່ ກະຝາກເປັນກຳລັງໃຈ ແລະກະມາເບິ່ງມາຮ່ວມນຳກັນເດີ. ໂດຍເນາະ ຂຶ້ນເຮືອນໃໝ່ເດີເນາະ ມື້ອື່ນພີ່ນ້ອງເອີຍເນາະ ກະໃຜສະດວກມາຢ້ຽມມາຢາມເນາະ ມາຍິນດີນຳເດີເນາະ. ໂດຍ. ເຮືອນຫຼັງນີ້ກະໄດ້ຍ້ອນຜູ້ໃຫຍ່ໃຈດີ FC ທຸກທ່ານແຫຼະພີ່ນ້ອງເອີຍເນາະ ຄອຍເຊຍໃຫ້ນ້ອງເພິ່ນ. ໂອ້ ບໍ່ຄິດບໍ່ຝັນເນາະ ຊິໄດ້ເຮືອນງາມຂະໜາດນີ້ພີ່ນ້ອງເອີຍເນາະ. ມີແຕ່ຮັກສາເອົາເດີບັດນີ້ເນາະ ຢູ່ໃຫ້ມີຄວາມສຸກ ຢູ່ໃຫ້ມີຄວາມລ່ຳລວຍ ຄ້າຂາຍເນາະ. ຫ້ວຍ ຢູ່ຊື່ໆນີ້ບໍ່ລວຍເດ້ເນາະ ຕ້ອງຄ້າຕ້ອງຂາຍນຳເດ້. ຈັ່ງຊັ້ນນອນມືກ່າຍໜ້າຜາກ ໂອ້ ມື້ໃດເດ້ຊິລວຍ ແລ້ວແຫຼະພີ່ນ້ອງເອີຍເນາະ. ຖືກເລກ ເລກກໍບໍ່ໄດ້ຊື້. ເອົາ ພີ່ນ້ອງເອີຍເນາະ ດຽວມື້ອື່ນຊິມາແຕ່ເຊົ້າແລ້ວກັນ. ມື້ນີ້ເນາະ ຈັນໄປທາງອື່ນກ່ອນເດີ. ແໝ ມາຍິນດີນຳ ຜ່ານມາທາງນີ້ກໍເລີຍແວະຂຶ້ນມາເບິ່ງນ້ອງເພິ່ນກ່ອນວ່າຊັ້ນພີ່ນ້ອງເອີຍເນາະ. ເຫັນທາງເຂົາລຸງໜວດເພິ່ນວ່າມື້ອື່ນ ມື້ອື່ນວ່າຊັ້ນ ເຂົາອັນວ່າຂຶ້ນເຮືອນ. ໂອ້ ມາໄປເບິ່ງກ່ອນ ເພິ່ນພ້ອມຫຍັງແດ່ແລ້ວວ່າຊັ້ນ. ຄືຕອນນີ້ກໍນ້ອງເພິ່ນມີງົບຊື້ຂອງຢູ່ຂອງກິນເອງຢູ່ ແລ້ວກໍນ້ຳໃນອີ່ຫຍັງກໍຍັງເນາະ ເຄື່ອງນອນເຄື່ອງຫຍັງຍັງບໍ່ທັນມີ ກະເອົາ ດຽວຈັ່ງຄ່ອຍມາຫາຊື້ເອົາເນາະນ້ອງເນາະ. ໄປກ່ອນຊັ້ນ. ສະບາຍດີເດີ. ສະບາຍດີ. ມື້ອື່ນຊິໃຫ້ນ້ອງເພິ່ນຮ້ອງເພງໃຫ້ຟັງ. ພີ່ນ້ອງເອີຍເນາະ ຮ້ອງເພງອວຍພອນພະເຈົ້າດອກເນາະ. ໄປຊະພີ່ນ້ອງເອີຍເນາະ ກະເປັນພາບທີ່ເປັນອີກມື້ໜຶ່ງແລ້ວພີ່ນ້ອງເອີຍເນາະ ເປັນອີກວັນທີ່ຈະຄົບຮອບຍິນດີເນາະ ຂຶ້ນເຮືອນໃໝ່ໃສ່ຫຍ້າງາມຂອງນ້ອງປັອບປີ້ເນາະ. ພຸ່ງນີ້ເຈີກັນນະພີ່ນ້ອງເດີເນາະ. ຊິມີຫຍັງ ມີແຂກມີຄົນມາຮ່ວມຫຼາຍສ່ຳໃດ ຊິເນາະ ຂອງຢູ່ຂອງກິນຊິພໍບໍ່? ໂຕະເຕັນເນາະ ຍັງບໍ່ທັນມີເດ້ນີ້ພີ່ນ້ອງເອີຍ. ກະເຮັດຕາມທີ່ມີແລ້ວກັນເນາະ. ຊິໄດ້ບໍ່ໂຕະເຕັນກະ ໂອ້ ໂຕະເຕັນກະ 300,000 400,000 ບໍ່ໄດ້ພີ່ນ້ອງເອີຍ ຊຸດໜຶ່ງເນາະ. ຊຸດໂຕະ ຊຸດເຕັນ ຊຸດໂຕະນັ່ງ ເກົ້າອີ້ແລ້ວພີ່ນ້ອງເອີຍເນາະ. ກະໃຫ້ມັນງາມນະ ໄດ້ຈັກອັນໜຶ່ງກະຍັງດີຢູ່ນີ້ພີ່ນ້ອງເອີຍເນາະ. 400,000 500,000 ມາກາງຊະນີ້ກະງາມພີ່ນ້ອງເອີຍເນາະ. ຕ້ອນຮັບແຂກຄົນມາ ຈັ່ງພວງຈັ່ງພໍ ຈັ່ງມີໝ່ອງນັ່ງເນາະ ໝ່ອງຊົນໝ່ອງເຊົາ ຢ້ານຟ້າລົມຝົນຕົກພີ່ນ້ອງເອີຍ. ເນາະ ໄປແລ້ວຊະພີ່ນ້ອງເອີຍ ຄລິບນີ້ ມື້ອື່ນຊິມາເບິ່ງໃໝ່ເນາະ. ສ່ວນບ້ານຫຼັງນີ້ກະ ບ່າວຈັນກະບໍ່ໄດ້ມີສ່ວນຮ່ວມຊື້ອຸປະກອນຕ່າງໆໃດພີ່ນ້ອງເນາະ. ມີແຕ່ເຂົ້າມາຍິນດີ ແລ້ວກະຈ່າຍຄ່າຊົງຄ່າສ້າງເລັກໆນ້ອຍໆເນາະ. ກະຂອບພະຄຸນຫຼາຍໆເນາະ. ຄລິບນີ້ທາງບ່າວຈັນໄປກ່ອນ ສະບາຍດີເດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ໄປ.